ຳນານເລື່ອງພະຍານາກອົງສີທອງ. ຍ້ອນກັບໄປໃນສະໄໝອານາຈັກລ້ານຊ້າງທີ່ກຳລັງຈະເລີນຮຸ່ງເຮືອງ, ດິນແດນພາກເໜືອຂອງລາວເຕັມໄປດ້ວຍພູສູງຊັນ ແລະ ປ່າໄມ້ຂຽວງາມອັນກວ້າງໃຫຍ່ໄພສານ. ສາຍແມ່ນ້ຳຂອງທີ່ໄຫຼເປັນຄື້ນ ປຽບດັ່ງເສັ້ນເລືອດຂອງແຜ່ນດິນ. ທ່າມກາງທຳມະຊາດນັ້ນ ມີເມືອງສິງນະຄອນທີ່ເກີດຂຶ້ນດັ່ງເມັດມະນີທີ່ປະດັບຢູ່ກາງພູເຂົາ. ບ້ານເຮືອນໄມ້ເກົ່າສູງສົ່ງຕັ້ງຢູ່ແຄມແມ່ນ້ຳ. ເສັ້ນທາງ ແລະ ຂົວຂ້າມແມ່ນ້ຳກໍເຕັມໄປດ້ວຍຜູ້ຄົນ ເຄື່ອນໄຫວຢ່າງບໍ່ຂາດສາຍ. ຊາວຄ້າຂາຍມາຈາກຫຼາຍທິດທາງ ກໍໄດ້ນຳເອົາຜ້າໄມ້, ເຄື່ອງໃຊ້, ຂອງປ່າ ແລະ ແຮ່ມີຄ່າ, ອາຫານມາແລກປ່ຽນກັນຢູ່ທີ່ຕະຫຼາດເມືອງສິງນະຄອນ. ສຽງເຮືອລຳນ້ອຍໃຫຍ່ຂຶ້ນຝັ່ງ, ສຽງເດັກນ້ອຍຢອກຫຼິ້ນກັນໄປມາ ແລະ ສຽງພໍ່ຄ້າແມ່ຄ້າກໍກຳລັງເຈລະຈາ ປະສົມປະສານກັນເປັນສຽງດົນຕີທີ່ຄຶກຄື້ນ. ການຄ້າຂາຍເຮັດໃຫ້ຊີວິດຜູ້ຄົນມີຊີວິດທີ່ອຸດົມສົມບູນ ແລະ ຮັ່ງມີ. ໃນຄວາມຮຸ່ງເຮືອງນັ້ນບໍ່ໄດ້ມີແຕ່ຄວາມສວຍງາມ. ອີກດ້ານຂອງສຽງທີ່ຄຶກຄື້ນຂອງຕະຫຼາດ ມີຄົນບາງພວກທີ່ປິດໃຈຢູ່ແຕ່ໃນເຮືອນຂອງຕົນ, ເກັບຊັບສົມບັດໄວ້ເກີນຄວາມຈຳເປັນ. ຊັບສົມບັດ ແລະ ຄວາມຮັ່ງມີກໍເປັນດັ່ງດາບສອງຄົມ, ມີດີ ແລະ ມີຮ້າຍ. ແລະ ຕຳນານຂອງພະຍານາກອົງສີທອງກໍໄດ້ເລີ່ມຕົ້ນຂຶ້ນຈາກສະຖານທີ່ແຫ່ງນີ້. ໃນບ້ານເມືອງທີ່ຄຶກຄື້ນນັ້ນ ມີຜູ້ຊາຍຄົນໜຶ່ງຊື່ວ່າພະຍາອົງຄຳ. ລາວເປັນເຈົ້າກອງການຄ້າຂາຍທາງນ້ຳ, ມີເຮືອລຳໃຫຍ່ທີ່ເກັບສິນຄ້າ ແລະ ເປັນທີ່ຮູ້ຈັກກັນວ່າລາວມີຄວາມຮັ່ງມີຫຼາຍ. ແຕ່ພະຍາອົງຄຳເປັນຄົນບໍ່ເປີດເຜີຍກັບຜູ້ໃດ. ລາວມັກຈະຢູ່ພຽງຄົນດຽວ ແລະ ເກັບຊັບສິນຂອງຕົນຢ່າງລະມັດລະວັງ. ເງິນ ແລະ ຄຳທີ່ໄດ້ມາຈະຖືກເກັບໃສ່ໃນກະສອບໃບໃຫຍ່ ແລ້ວເກັບໄປຊ່ອນໄວ້ໃນເຮືອໄມ້ຂອງລາວ. ເມື່ອຕະຫຼາດຄຶກຄື້ນ, ພະຍາອົງຄຳກໍໄດ້ເຂົ້າໄປຄ້າຂາຍ ແລະ ກວາດເອົາຜົນກຳໄລກັບມາຢ່າງພໍໃຈ. ລາວບໍ່ເຫັນໃຈຄົນອື່ນ, ບໍ່ເຄີຍແບ່ງປັນ ຫຼື ໃຫ້ຄວາມຊ່ວຍເຫຼືອຕໍ່ຊາວບ້ານ ແລະ ຄົນອ້ອມຂ້າງ. ໃນທຸກໆຄືນ, ພະຍາອົງຄຳມັກຈະນອນກອດຖົງເງິນ ແລະ ຖົງຄຳຂອງຕົນໄວ້ຄຽງຂ້າງ. ລາວຄິດວ່າຄຳເງິນເປັນທີ່ເພິ່ງພາ ແລະ ມອບຄວາມປອດໄພໃຫ້ແກ່ຊີວິດລາວ. ທຸກໆຄືນທີ່ຫຼັບຕາ, ໃນຄວາມຝັນຂອງລາວກໍເຕັມໄປດ້ວຍສີເຫຼືອງທອງອັນປະດັບກາຍວິບວັບ. ແຕ່ບຸກຄະລິກນີ້ເອງໄດ້ກາຍເປັນສາເຫດທີ່ເຮັດໃຫ້ເກີດຄວາມພັງພິນາດໃນພາຍພາກໜ້າ. ຊີວິດຂອງລາວມີຄວາມສຸກຢູ່ພຽງຜູ້ດຽວກັບການເບິ່ງເງິນຄຳໃນມື, ແທນທີ່ຈະຊື່ນຊົມຄວາມຮຸ່ງເຮືອງຂອງບ້ານເມືອງ ຫຼື ຄວາມອົບອຸ່ນຂອງຄອບຄົວ. ຄວາມຂີ້ໜຽວ ແລະ ຄວາມຮັກຊັບຫຼາຍເກີນໄປ ເຮັດໃຫ້ພະຍາອົງຄຳເປັນຄົນທີ່ຊາວບ້ານມັກນິນທາກັນວ່າ ຄົນຜູ້ນີ້ຮັກຊັບສິນຫຼາຍກວ່າຊີວິດຕົນເອງ ແລະ ບັນທັດປະຫວັດຂອງລາວຈຶ່ງໄດ້ເລີ່ມຂຽນດ້ວຍຄວາມຮັ່ງມີ ແຕ່ຖືກກຳນົດໄວ້ດ້ວຍຄວາມໂລບຢ່າງເລີ່ມຕົ້ນ. ແລະ ໃນຄ່ຳຄືນໜຶ່ງ, ທ່າມກາງຄວາມສະຫງົບຂອງເມືອງສິງນະຄອນ, ກໍເກີດມີສຽງຮ້ອງໂຮຂອງກອງທັບຕ່າງດາວ. ທີ່ສຸດຂອງແສງດວງຈັນ ທີ່ແດງຂຶ້ນປານດອກໄມ້ໄຟທີ່ປະກາຍຂຶ້ນໃນອາກາດ, ນັ້ນກໍຄືລູກດອກທະນົງຈາກກຸງທະວີທີ່ສົ່ງທະຫານມາຫຼາຍຮ້ອຍຄົນ ບຸກເຂົ້າມາທຳລາຍບ້ານເຮືອນ ດ້ວຍກະບອງໄຟເຜົາບ້ານເມືອງໃຫ້ກາຍເປັນທະເລໄຟ. ບ້ານເຮືອນຖືກໄຟໄໝ້ລຸກລາມຕໍ່ເນື່ອງ ດັ່ງເປັນແປ້ວໄຟທີ່ບໍ່ມີມື້ດັບ. ບາງຄົນຮ້ອງຫາຄອບຄົວທີ່ຖືກຈັບໄປເປັນສະເຫຼີຍ, ບາງຄົນພະຍາຍາມໜີໄປຊ່ອນຢູ່ໃນປ່າດົງ, ບາງຄົນຖືກອາວຸດດາບຟັນຕາຍຢູ່ກາງຖະໜົນຫົນທາງ. ສຽງເດັກນ້ອຍຮ້ອງຫາພໍ່ແມ່, ສຽງໝາແລ່ນຜ່ານ, ສຽງກະບອງໄຟແຕກດັ່ງກອງຫຼວງ ປະສົມກັນກາຍເປັນສຽງແຫ່ງຄວາມພິນາດ. ແມ່ນ້ຳຂອງທີ່ເຄີຍໃສສະອາດ ກໍເຕັມໄປດ້ວຍເລືອດ ແລະ ຊາກເຮືອໄມ້ທີ່ຖືກໄໝ້ໄຫຼລົງມາ. ໃນຂະນະທີ່ໄຟສົງຄາມກຳລັງໄໝ້ຮົກຮານ, ເມືອງສິງນະຄອນເບິ່ງຄືຈະດັບສູນເສຍທຸກສິ່ງທຸກຢ່າງ. ສຽງກະດິ່ງວັດທີ່ໃກ້ໆດັງຂຶ້ນພ້ອມຄຳອະທິຖານຂອງພະສົງ ຊ່ວຍໃຫ້ຊາວບ້ານມີກຳລັງໃຈໜີໄພ. ທ່າມກາງໄຟສົງຄາມນັ້ນ, ມີຫຼາຍຄົນກຳລັງຄິດຫາວິທີປົກປ້ອງຊີວິດ, ແຕ່ກໍມີບາງຄົນທີ່ຫ່ວງພຽງແຕ່ຊັບສິນຂອງຕົນ, ນັ້ນກໍຄືພະຍາອົງຄຳ ທີ່ກຳລັງເລີ່ມຕົ້ນໃນການຕັດສິນໃຈອັນສຳຄັນຕໍ່ຊະຕາກຳຂອງຕົນ. ຂະນະທີ່ໄຟສົງຄາມລຸກລາມທົ່ວບ້ານເມືອງ, ຊາວບ້ານຫຼາຍຄົນພະຍາຍາມໜີໄພໄປຊ່ອນໃນປ່າ ຫຼື ໄປຫາເມືອງອື່ນເພື່ອປົກປ້ອງຊີວິດ. ແຕ່ສຳລັບພະຍາອົງຄຳແລ້ວ, ລາວຫ່ວງໃຍທີ່ສຸດຄືຊັບສົມບັດເງິນທອງອັນຫຼາກຫຼາຍຂອງລາວ. ລາວໄດ້ຮຽກເອົາຜູ້ຮັບໃຊ້ໃກ້ຊິດຢູ່ສອງຄົນ ຄື ທ້າວສັກ ແລະ ນາງໃຫຍ່ ຊ່ວຍຂົນຂອງມີຄ່າຂຶ້ນເຮືອໄມ້ລຳໃຫຍ່ ເພື່ອຈະໜີອອກຈາກເມືອງເພື່ອໄປຫານະຄອນຫຼວງພະບາງ. ເຮືອໄມ້ຂະໜາດໃຫຍ່ຖືກບັນທຸກດ້ວຍຖົງເງິນຄຳ ແລະ ສິ່ງຂອງມີຄ່າຕ່າງໆ ຈົນເຕັມທ້ອງເຮືອ. ກ່ອນອອກເດີນທາງ, ພະຍາອົງຄຳກໍໄດ້ເບິ່ງກັບໄປທີ່ເມືອງອັນຄຶກຄື້ນຂອງລາວ. ບັດນີ້ຖືກໄຟເຜົາໄໝ້ດັ່ງເປັນທະເລໄຟ. ສາຍຕາຂອງລາວເຕັມໄປດ້ວຍຄວາມສັບສົນລະຫວ່າງຄວາມເສຍໃຈ ແລະ ຄວາມຫວັງວ່າ ຊັບສົມບັດຂອງຕົນຈະນຳພາລາວໄປພົບຊີວິດໃໝ່ໃນນະຄອນຫຼວງ. ສາຍແມ່ນ້ຳຂອງອັນກວ້າງໃຫຍ່ຄ້າຍດັ່ງປະຕູເປີດສູ່ອະນາຄົດ ແລະ ຫົວເຮືອຂອງລາວກໍຄ່ອຍໆອອກຈາກຝັ່ງທີ່ໄຟຍັງສະຫວ່າງແດງສົດໄປຕາມແມ່ນ້ຳຂອງ. ສຽງນ້ຳໄຫຼປະສົມກັບສຽງຮ້ອງໄຫ້ຂອງຊາວບ້ານທີ່ສູນເສຍຄອບຄົວກາຍເປັນບົດເພງທີ່ໂສກເສົ້າ. ທ້າວສັກ ແລະ ນາງໃຫຍ່ພາຍເຮືອດ້ວຍໃບໜ້າເຕັມໄປດ້ວຍຄວາມຕື່ນຕັນ ແລະ ກັງວົນ. ແຕ່ພະຍາອົງຄຳຢືນຢູ່ຫົວເຮືອ, ຕາເບິ່ງໄປທາງໜ້າ, ມີແຕ່ຄວາມປາດຖະໜາທີ່ຈະປົດປ່ອຍຕົນເອງອອກຈາກໄພສົງຄາມໃນຄ່ຳຄືນນັ້ນ. ແລະ ເຮືອໄມ້ຂອງພະຍາອົງຄຳກໍເຕັມໄປດ້ວຍຖົງເງິນຖົງຄຳ ແລະ ຂອງມີຄ່າຫຼາກຫຼາຍປະເພດ ຄ່ອຍໆລອຍຜ່ານກະແສແມ່ນ້ຳຂອງທີ່ໄຫຼແຮງ. ແມ່ນ້ຳຂອງອັນກວ້າງໃຫຍ່ເປັນຄືເສັ້ນທາງສູ່ອະນາຄົດ, ແຕ່ພ້ອມກັນນັ້ນມັນກໍເຕັມໄປດ້ວຍອັນຕະລາຍທີ່ບໍ່ມີໃຜຄາດຄິດ. ເມື່ອເຮືອຜ່ານຫວ່າງພູສູງຊັນ ແລະ ປ່າໄມ້ດົງດິບ, ສຽງນ້ຳໄຫຼເຊາະກັບກ້ອນຫີນດັງກ້ອງ, ເຮັດໃຫ້ຜູ້ຮັບໃຊ້ສອງຄົນເບິ່ງໜ້າກັນດ້ວຍໃບໜ້າອັນເຕັມໄປດ້ວຍຄວາມຢ້ານກົວ. ແຕ່ພະຍາອົງຄຳຢືນຢູ່ຫົວເຮືອ, ມືຊີ້ໄປຂ້າງໜ້າດ້ວຍຄວາມປາດຖະໜາ. ລາວຝັນວ່າ ເມື່ອເຮືອນີ້ຮອດນະຄອນຫຼວງພະບາງ, ຊີວິດໃໝ່ຈະຕ້ອນຮັບລາວດ້ວຍຊັບສົມບັດອັນຫຼາກຫຼາຍທີ່ນຳພາມາ. ແຕ່ທ່າມກາງຄວາມຝັນນັ້ນ, ລົມແຮງພັດຜ່ານ, ກະແສນ້ຳເພີ່ມນ້ຳໜັກ, ສັ່ນສະເທືອນເຮືອໂຍກໄປມາ, ທ້າວສັກ ແລະ ນາງໃຫຍ່ພາຍເຮືອດ້ວຍຄວາມພະຍາຍາມ, ພ້ອມສາຍຕາເຕັມໄປດ້ວຍຄວາມຢ້ານກົວ. ແຕ່ສຳລັບພະຍາອົງຄຳແລ້ວ, ຄວາມຢ້ານກົວບໍ່ມີຢູ່ໃນຫົວໃຈຂອງລາວ, ມີແຕ່ຄວາມຫວັງອັນເຜົາຜານວ່າຊັບສົມບັດຈະນຳສູ່ລາວໄປສູ່ຄວາມຮັ່ງມີທີ່ບໍ່ມີວັນສິ້ນສຸດ. ລາວບໍ່ສົນໃຈຄວາມເມື່ອຍລ້າຂອງຜູ້ຮັບໃຊ້ ຫຼື ຄວາມອັນຕະລາຍຂ້າງໜ້າເລີຍ. ສິ່ງດຽວທີ່ຢູ່ໃນໃຈຂອງພະຍາອົງຄຳນັ້ນກໍຄື ການຮອດເມືອງໃຫຍ່ໃຫ້ໄວທີ່ສຸດ ເພື່ອປົກປ້ອງຊັບສົມບັດອັນມີຄ່າຂອງລາວໃຫ້ປອດໄພ. ເມື່ອເຮືອໄມ້ຂອງພະຍາອົງຄຳຄ່ອຍໆລອຍຜ່ານກະແສນ້ຳ ໄປຮອດບ່ອນທີ່ຊາວເຮືອທຸກຄົນຮູ້ຈັກດີ, ນັ້ນກໍຄືແກ້ງແມ່ນ້ຳເລິກ. ນ້ຳທີ່ໄຫຼຮຸນແຮງດັ່ງພະລັງໄຟ, ສຽງນ້ຳເຊາະກ້ອນຫີນດັງກ້ອງສະໜັ່ນ, ແມ່ນ້ຳຖືກຊ້ອນໂຮມເປັນວັດຖຸອັນຕະລາຍ ຄືກັບປະຕູປິດກັ້ນຊີວິດ. ທ້າວສັກ ແລະ ນາງໃຫຍ່ຫຼຽວມາເບິ່ງໜ້າກັນດ້ວຍສາຍຕາອັນເຕັມໄປດ້ວຍຄວາມຢ້ານກົວ ແລະ ບອກດ້ວຍນ້ຳສຽງສັ່ນວ່າ ບໍ່ມີໃຜຜ່ານແກ້ງນີ້ໄດ້ເລີຍ. ພວກເຂົາແນະນຳພະຍາອົງຄຳໃຫ້ຈູງເຮືອລົງຜ່ານຄ່ອຍໆ, ປ່ອຍໃຫ້ເຮືອໄຫຼຕາມກະແສນ້ຳ ເພື່ອປົກປ້ອງຊັບສົມບັດບໍ່ໃຫ້ສູນເສຍ. ພະຍາອົງຄຳຟັງດ້ວຍຄວາມຫຍຸ້ງຍາກ, ແຕ່ໃນໃຈຂອງລາວມີແຕ່ຄວາມຮ້ອນໃຈ ແລະ ຄວາມຢາກໄປຮອດໃຫ້ໄວໆ. ສາຍຕາຂອງລາວເບິ່ງໄປທາງໜ້າ, ເຫັນແຕ່ປາຍທາງໄປຫານະຄອນຫຼວງພະບາງ. ບໍ່ມີເວລາໃຫ້ຄວາມກັງວົນຂອງຜູ້ຮັບໃຊ້. ໃນຂະນະທີ່ເຮືອເຂົ້າໃກ້ແກ້ງແມ່ນ້ຳເລິກ, ສຽງນ້ຳຄືກັບສັດດຸຮ້າຍຄຳລາມ. ນາງໃຫຍ່ຈັບມືທ້າວສັກໄວ້ແໜ້ນ, ຕາເຕັມໄປດ້ວຍຄວາມຢ້ານກົວ. ທ້າວສັກພະຍາຍາມເກັບກຳລັງໃຈ, ແຕ່ໃນໃຈກໍຢ້ານກົວບໍ່ນ້ອຍ. ການຕັດສິນໃຈທີ່ພະຍາອົງຄຳຈະເຮັດຕໍ່ໄປ ບໍ່ພຽງແຕ່ກຳນົດຊະຕາກຳຂອງລາວ, ແຕ່ຍັງອາດກຳນົດຊະຕາກຳຂອງຊັບສົມບັດທັງໝົດທີ່ມີ. ແລະ ໃນຂະນະນັ້ນເອງ, ທ້າວສັກ ແລະ ນາງໃຫຍ່ກໍໄດ້ເວົ້າແຈ້ງໆກັບພະຍາອົງຄຳອີກເທື່ອໜຶ່ງວ່າ ຄວນຈະຈູງເຮືອຜ່ານລົງຄ່ອຍໆ, ບໍ່ຄວນທ້າທາຍກະແສນ້ຳທີ່ໄຫຼຮຸນແຮງ. ແຕ່ດ້ວຍຄວາມໃຈຮ້ອນ ແລະ ຄວາມຢາກໄປຮອດເມືອງຫຼວງໃຫ້ໄວທີ່ສຸດ, ພະຍາອົງຄຳບໍ່ຟັງຄຳຕັກເຕືອນ. ສາຍຕາຂອງລາວເປັນປຽບດັ່ງໄຟທີ່ລຸກໄໝ້, ມີແຕ່ຄວາມປາດຖະໜາໃຫ້ໄປຮອດໄວໆ ແລະ ເຮືອຂະໜາດໃຫຍ່ທີ່ເຕັມໄປດ້ວຍຖົງເງິນຄຳ ກໍຖືກພາຍລົງໃນກະແສນ້ຳທີ່ໄຫຼຮຸນແຮງ ຕາມຄຳສັ່ງຂອງພະຍາອົງຄຳ. ຄື້ນນ້ຳໄຫຼແຮງເຊາະກັບກ້ອນຫີນ, ເຮືອສັ່ນໄຫວ ແລະ ໂຍກໄປມາຄືດັ່ງເຮືອຈະປີ້ນ. ທ້າວສັກ ແລະ ນາງໃຫຍ່ພາຍເຮືອດ້ວຍໃບໜ້າເຕັມໄປດ້ວຍຄວາມຢ້ານກົວ, ແຕ່ສາຍຕາຂອງພະຍາອົງຄຳຍັງເບິ່ງໄປທາງໜ້າດ້ວຍຄວາມປາດຖະໜາໃຫ້ເຮືອຜ່ານໄປໂດຍໄວ. ສຽງນ້ຳຮ້ອງກັບກ້ອນຫີນດັງປານຟ້າຮ້ອງ. ທັນໃດນັ້ນ, ເຮືອໄດ້ຕຳກັບກ້ອນຫີນຂະໜາດໃຫຍ່, ສຽງໄມ້ແຕກກະຈາຍດັງສະໜັ່ນ. ກ່ອນທີ່ຊາຍ ແລະ ຍິງທັງສາມຄົນຈະຖືກກະເດັນຕົກຈາກນ້ຳ, ຖົງເງິນຄຳບາງສ່ວນແຕກກະຈາຍໄຫຼໄປຕາມກະແສນ້ຳ, ດັ່ງດວງດາວທອງລອຍຢູ່ໃນຄວາມມືດ. ຄວາມໃຈຮ້ອນຂອງພະຍາອົງຄຳ ໄດ້ພາຊີວິດ ແລະ ຊັບສົມບັດສູ່ອັນຕະລາຍຢ່າງໜັກໜ່ວງ. ຫຼັງຈາກເຫື່ອແຕກກະຈາຍ, ພະຍາອົງຄຳພ້ອມກັບຜູ້ຮັບໃຊ້ສອງຄົນ ລອຍຜ່ານກະແສນ້ຳອັນໄຫຼແຮງດ້ວຍຄວາມຍາກລຳບາກ. ນ້ຳເຢັນຊາເຂົ້າໄປຫາຫົວໃຈ, ສຽງນ້ຳໄຫຼດັ່ງສັດປ່າກຳລັງຄຳລາມທີ່ຈະດູດກິນທຸກຢ່າງ. ທ້າວສັກກັບນາງໃຫຍ່ພະຍາຍາມກອດໄມ້ເພື່ອປະຄອງຊີວິດ ແລະ ລອຍຂຶ້ນຝັ່ງໄດ້ດ້ວຍໃບໜ້າທີ່ຢ້ານກົວ. ໃນຂະນະນັ້ນເອງ, ເຮືອຂອງພະຍາອົງຄຳທີ່ເຕັມໄປດ້ວຍຊັບສົມບັດເງິນທອງ ກໍກຳລັງຈະຖືກກະແສນ້ຳດູດລົງໄປໃນຄວາມເລິກ. ຖົງເງິນຄຳອັນໜັກເກີນ ເຮັດໃຫ້ເຮືອຈະຈົມຢ່າງໄວ. ພະຍາອົງຄຳສົ່ງສາຍຕາເບິ່ງການໄຫຼຂອງເຮືອທີ່ກຳລັງຈະຈົມ ຄືດວງໃຈຂອງລາວກໍຖືກດູດລົງໄປພ້ອມກັບຊັບສົມບັດນັ້ນ. ຄວາມຮັກສັດເກີນຊີວິດປິດກັ້ນສາຍຕາ ບໍ່ໃຫ້ລາວຄິດເຖິງຄວາມປອດໄພຂອງຕົນເອງເລີຍ. ໃນວິນາທີອັນສັບສົນນັ້ນ, ທ້າວສັກ ແລະ ນາງໃຫຍ່ ຮ້ອງຕະໂກນເພື່ອເອີ້ນພະຍາອົງຄຳໃຫ້ຫັນຫຼັງກັບຄືນຝັ່ງ, ແຕ່ລາວບໍ່ຟັງ. ພະຍາອົງຄຳໃຊ້ແຮງທັງໝົດກະໂດດລົງນ້ຳອີກຄັ້ງ ໃນສາຍຕາອັນຕົກໃຈຂອງຜູ້ຮັບໃຊ້. ລາວລອຍໄປຫາເຮືອທີ່ກຳລັງຈະຈົມ. ດ້ວຍຄວາມໂລບ ໄດ້ພາລາວກ້າວສູ່ປະຕູຄວາມມືດໂດຍບໍ່ຮູ້ຕົວ. ແລະ ຫຼັງຈາກການກະໂດດລົງໃນແມ່ນ້ຳອັນຮຸນແຮງຂອງພະຍາອົງຄຳ ກໍພະຍາຍາມລອຍໄປຫາເຮືອທີ່ກຳລັງຈະຈົມ. ລາວໃຊ້ແຮງທັງໝົດພະຍາຍາມຈັບເຮືອຢ່າງແໜ້ນ. ແຕ່ກະແສນ້ຳທີ່ໄຫຼຮຸນແຮງກະຊາກລາກລາວໄປມາຄືບໍ່ມີມື້ຢຸດ. ຖົງເງິນຄຳທີ່ເຕັມໄປດ້ວຍຊັບສົມບັດອັນໜັກໜ່ວງກໍກຳລັງຈະຈົມລົງສູ່ແກ້ງແມ່ນ້ຳເລິກ. ລະຍິບລະຍັບຄ້າຍດວງດາວທີ່ດັບໄປຊ້າໆ. ດ້ວຍຄວາມຮັກຊັບສົມບັດເງິນທອງຢ່າງສຸດໃຈ, ພະຍາອົງຄຳບໍ່ຄິດຫາຊີວິດຂອງຕົນ, ແຕ່ກັບຕັດສິນໃຈປີນຂຶ້ນໄປເທິງເຮືອທີ່ກຳລັງຈະຈົມ. ລາວກອດຖົງເງິນຄຳໄວ້ແໜ້ນແນບໜ້າເອິກ, ດວງຕາເຕັມໄປດ້ວຍຄວາມເສຍດາຍ ແລະ ຄວາມຜູກພັນທີ່ເລິກເຊິ່ງກັບຊັບສົມບັດ. ເຮືອໄມ້ຄ່ອຍໆຈົມລົງ. ສຽງນ້ຳໄຫຼເຊາະຢ່າງແຮງ ໄດ້ດູດກິນທຸກສິ່ງທຸກຢ່າງລົງໄປໃນຄວາມມືດມິດທີ່ກົ້ນແກ້ງແມ່ນ້ຳເລິກ. ທ້າວສັກ ແລະ ນາງໃຫຍ່ຢູ່ແຄມຝັ່ງ ເບິ່ງເຫັນພະຍາອົງຄຳກຳລັງຖືກກະແສນ້ຳດູດລົງໄປໃນວິນາທີສຸດທ້າຍ. ສຽງຮ້ອງເອີ້ນຂອງພວກເຂົາຖືກກຸມກິນໂດຍສຽງນ້ຳຮ້ອງອັນຮຸນແຮງ. ຊັບສົມບັດ, ເຮືອ ແລະ ຊີວິດຂອງພະຍາອົງຄຳຖືກກືນກິນໄປພ້ອມກັນ, ດັ່ງກັບວ່າແມ່ນ້ຳເລິກກວາດລ້າງທຸກຢ່າງຢ່າງເມັດຊາຍ. ນັ້ນແມ່ນວິນາທີທີ່ຊະຕາກຳຂອງພະຍາອົງຄຳຖືກກຳນົດຢ່າງຖາວອນ. ຫຼັງຈາກກະແສນ້ຳໄດ້ດູດເອົາພະຍາອົງຄຳພ້ອມເຮືອ ແລະ ຊັບສົມບັດເງິນທອງທັງໝົດລົງໄປໃນຄວາມເລິກແລ້ວ, ຄວາມງຽບສະຫງົບແປກປະຫຼາດໄດ້ປົກຄຸມເໜືອນ້ຳ. ທ້າວສັກ ແລະ ນາງໃຫຍ່ຢືນຢູ່ແຄມຝັ່ງ, ເບິ່ງໄປທາງແກ້ງນ້ຳເລິກ ດ້ວຍໃບໜ້າເຕັມໄປດ້ວຍຄວາມຢ້ານ ແລະ ຄວາມເສົ້າສະຫຼົດ. ສຽງນ້ຳໄຫຼດັງກ້ອງສະໜັ່ນກາຍເປັນສຽງຄຳສາບສັ່ງຂອງທຳມະຊາດ. ທ້າວສັກພະຍາຍາມເຂົ້າໃຈເຫດການທີ່ເກີດຂຶ້ນ, ແຕ່ຄວາມກັງວົນ ແລະ ຄວາມຢ້ານກົວເຮັດໃຫ້ລາວໝົດຄວາມກ້າຫານທີ່ຈະລົງໄປຊ່ວຍ. ນາງໃຫຍ່ຮ້ອງໄຫ້ດ້ວຍສຽງສັ່ນສະອື້ນ, ນ້ຳຕາໄຫຼປະສົມກັບເຫື່ອຂອງຄວາມຢ້ານກົວ. ພວກເຂົາຮູ້ວ່າຊະຕາກຳຂອງພະຍາອົງຄຳຖືກປິດຕາຍແລ້ວ ແລະ ບໍ່ອາດຍ້ອນກັບຄືນມາໄດ້ອີກ. ຍ້ອນເຫດການອັນໜ້າຢ້ານກົວນີ້ ກັບກາຍເປັນຄວາມຈຳທີ່ຝັງໃນໃຈຂອງທັງສອງ. ພວກເຂົາເຫັນດ້ວຍຕາຕົນເອງວ່າຄວາມໂລບອັນບອດບັງ ແລະ ຄວາມຂີ້ໜຽວໄດ້ພາຊີວິດຂອງພະຍາອົງຄຳໄປສູ່ຄວາມພັງພິນາດ. ຝັ່ງແມ່ນ້ຳຄືຈະບັນທຶກສຽງຮ້ອງໄຫ້ ແລະ ຄວາມຢ້ານກົວ ເພື່ອເປັນຄຳເຕືອນສະຕິໃຫ້ຄົນຮຸ່ນຫຼັງ ແລະ ຄວາມງຽບງັນທີ່ເຄີຍມີຢູ່ຈິງຈະຖືກແທນທີ່ດ້ວຍສຽງໄຫຼອຳມະພາດຂອງແມ່ນ້ຳເລິກ. ເມື່ອຮ່າງກາຍຂອງພະຍາອົງຄຳຖືກກະແສນ້ຳກວາດລົງໄປໃນຄວາມເລິກ, ດວງຈິດວິນຍານຂອງລາວກໍບໍ່ໄດ້ສວບສູນໄປທາງໃດ. ຄວາມຜູກພັນອັນແຂງແຮງຕໍ່ຊັບສົມບັດເງິນທອງ ແລະ ຄວາມໂລບທີ່ສະສົມມາຕະຫຼອດຊີວິດ ໄດ້ຜູກມັດຈິດວິນຍານຂອງພະຍາອົງຄຳໃຫ້ຕິດຢູ່ໃນແກ້ງແມ່ນ້ຳເລິກນີ້ ແລະ ຄວາມໃຈຮ້ອນທີ່ຫວັງຈະຄອງຊັບສົມບັດໄວ້ໄດ້ ເຮັດໃຫ້ດວງວິນຍານຂອງລາວບໍ່ອາດໄປກຳເນີດໃໝ່ໄດ້. ໃນຄວາມເງົາມືດຂອງວັງແກ້ງນ້ຳນິ່ງ, ປາກາຍສີທອງຄ່ອຍໆປາກົດຂຶ້ນ ແລະ ກ່ອນທີ່ຊາວບ້ານບາງຄົນຈະສັງເກດເຫັນ, ໄດ້ມີຮູບຮ່າງຂອງພະຍານາກອົງໃຫຍ່ ເກັດສີທອງປະກາຍວາວວັບ. ຊາວບ້ານທີ່ອອກຫາປາໃນຄ່ຳຄືນ ຈຶ່ງໄດ້ເຫັນຄວາມລຶກລັບທີ່ບໍ່ອາດອະທິບາຍໄດ້. ພວກເຂົາເຫັນພະຍານາກອົງສີທອງລອຍຂຶ້ນມາເທິງນ້ຳ ດ້ວຍສາຍຕາເຕັມໄປດ້ວຍຄວາມເສົ້າສະຫຼົດ, ຄວາມໂສກເສົ້າ ແລະ ຄວາມຜູກພັນຂອງພະຍາອົງຄຳ ໄດ້ກາຍເປັນຄວາມສັກສິດຂອງແກ້ງແມ່ນ້ຳເລິກ. ຊາວບ້ານທີ່ເຫັນເຫດການນັ້ນລ້ວນກໍເວົ້າກັນວ່າ ດວງວິນຍານຂອງພະຍາອົງຄຳໄດ້ເກີດໃໝ່ເປັນພະຍານາກອົງສີທອງ ເພື່ອເຝົ້າຊັບສົມບັດທີ່ຈົມຢູ່ໃຕ້ນ້ຳ. ຈາກນັ້ນເປັນຕົ້ນມາ, ບໍ່ມີຜູ້ໃດກ້າລົງດຳນ້ຳໃນແກ້ງແມ່ນ້ຳເລິກນັ້ນເລີຍ, ເນື່ອງຈາກຄວາມເຊື່ອ ແລະ ຄວາມຢ້ານກົວທີ່ແຜ່ຂະຫຍາຍໄປທົ່ວ. ນັບແຕ່ເຫດການນັ້ນ, ຊາວບ້ານທີ່ອອກຫາປາ ຫຼື ລອຍເຮືອຜ່ານແກ້ງນ້ຳເລິກ ມັກຈະເວົ້າດ້ວຍສຽງສັ່ນວ່າ ພວກເຂົາເຫັນເງົາຍາວໃຕ້ນ້ຳ, ເຫັນເກັດສີທອງລະຍິບລະຍັບ ແລະ ໄດ້ຍິນສຽງຮ້ອງໄຫ້ຄ້າຍຄືຄົນຢູ່ໃນຄວາມມືດ. ສຽງນັ້ນຄືສຽງຂອງພະຍາອົງຄຳ ຜູ້ຍັງຜູກພັນກັບຊັບສົມບັດຂອງຕົນ ແລະ ຄວາມลี้ລັບນີ້ເລີ່ມແຜ່ຂະຫຍາຍໄປທົ່ວຊຸມຊົນ. ເມື່ອຜູ້ເຖົ້າເລົ່າເລື່ອງໃຫ້ລູກຫຼານຟັງ, ທຸກຄົນມັກຈະຟັງດ້ວຍຄວາມຕື່ນເຕັ້ນ ແລະ ກັງວົນ. ບາງຄືນທີ່ເງົາສາຍແສງຈັນ, ຊາວບ້ານເຄີຍເຫັນຮ່າງກາຍຂອງງູໃຫຍ່ ພຸ່ນຂຶ້ນເທິງນ້ຳ, ດວງຕາເປັນສີແດງສ່ອງສະຫວ່າງຢູ່ໃນຄວາມມືດ. ຜູ້ໃດໄດ້ເຫັນລ້ວນເວົ້າກັນວ່າເປັນສັນຍາວ່າວິນຍານຂອງພະຍາອົງຄຳຍັງຄົງຮ້ອງໄຫ້ດ້ວຍຄວາມຜູກພັນ. ການລືເລົ່ານີ້ກາຍເປັນຄວາມເຊື່ອສືບຕໍ່ມາຈາກລຸ້ນສູ່ລຸ້ນ. ຊາວບ້ານຈຳກັດບ່ອນນັ້ນເປັນພື້ນທີ່ສັກສິດ ແລະ ຫ້າມບໍ່ໃຫ້ຜູ້ໃດລົງດຳນ້ຳໃນເຂດນັ້ນໂດຍເດັດຂາດ. ເມື່ອການເວົ້າຂອງຜູ້ເຖົ້າຖືກສົ່ງຈາກປາກຫາລູກຫຼານ, ເລື່ອງຂອງພະຍາອົງຄຳຄ່ອຍໆກາຍເປັນຕຳນານ ແລະ ຖືກກ່າວຂານວ່າບ່ອນນັ້ນມີອຳນາດອັນລຶກລັບປົກປ້ອງຊັບສົມບັດທີ່ຈົມຢູ່ໃຕ້ນ້ຳ. ແລະ ເວລາກໍຜ່ານໄປຫຼາຍປີ. ຫຼັງຈາກສົງຄາມລະຫວ່າງອານາຈັກລ້ານຊ້າງ ແລະ ກຸງທະວີໄດ້ສະຫງົບລົງ, ຊີວິດຂອງຜູ້ຄົນຄ່ອຍໆກັບຄືນສູ່ຄວາມປົກກະຕິ, ແຕ່ເລື່ອງເລົ່າຂອງພະຍາອົງຄຳ ຜູ້ຈົມນ້ຳພ້ອມກັບຊັບສົມບັດ ແລະ ແປງຮ່າງກາຍເປັນພະຍານາກອົງສີທອງ ຍັງຄົງຖືກເວົ້າຂານບໍ່ຂາດສາຍ. ຜູ້ຮັບໃຊ້ສອງຄົນຄືທ້າວສັກ ແລະ ນາງໃຫຍ່ ກາຍເປັນພະຍານທີ່ມີຊີວິດນຳເລື່ອງເລົ່ານັ້ນໄປເລົ່າຕໍ່ລູກຫຼານ. ຄຳເວົ້າຂອງພວກເຂົາໄດ້ຖືກສົ່ງຕໍ່ຈາກປາກສູ່ຫູໃນວົງຜູ້ເຖົ້າ ກ່ອນຈະກັບກາຍເປັນຕຳນານທີ່ຖືກເລົ່າຕໍ່ກັນໃນຊຸມຊົນ. ຄວາມຂຶ້ນຊື່ຂອງແກ້ງແມ່ນ້ຳເລິກເພີ່ມຂຶ້ນທຸກມື້ ແລະ ຄວາມຖືກຖອດຮູບເປັນບ່ອນສັກສິດທີ່ຊາວບ້ານຕ້ອງເຄົາລົບ ແລະ ຢ້ານກົວ. ຄວາມເຊື່ອເລີ່ມຕົ້ນວ່າບໍ່ມີໃຜຄວນລົງດຳນ້ຳ ແລະ ບໍ່ຄວນລົງໄປເລີຍໃນບ່ອນນັ້ນ. ເລື່ອງລາວດັ່ງກ່າວກໍໄດ້ເລົ່າຂານກັນມາຫຼາຍລຸ້ນ, ຈຶ່ງໄດ້ໄປເຂົ້າຫູຊາຍໜຸ່ມຄົນໜຶ່ງຊື່ວ່າ ທ້າວສົມທຽນ ຜູ້ມີນິດໄສເຈົ້າເລ່ ມັກຫຼິ້ນການພະນັນ. ດວງຕາຂອງລາວສ່ອງປະກາຍເມື່ອໄດ້ຍິນວ່າມີຊັບສົມບັດຈົມຢູ່ໃຕ້ນ້ຳ. ແທນທີ່ຈະຢ້ານກົວຕໍ່ອຳນາດຂອງພະຍານາກອົງສີທອງ, ລາວກັບມີຄວາມຕື່ນເຕັ້ນ ແລະ ຄິດຫາວິທີຈະຄົ້ນຫາຊັບສົມບັດນັ້ນ. ທ້າວສົມທຽນເປັນຊາຍໜຸ່ມຜູ້ມີນິດໄສເຈົ້າເລ່. ລາວບໍ່ມັກເຮັດວຽກໜັກ. ລາວໃຊ້ຊີວິດເລື່ອນລອຍໄປແຕ່ລະມື້, ໂດຍສະເພາະແມ່ນການນັ່ງຫຼິ້ນການພະນັນ, ການຕີໄກ່, ການດື່ມເຫຼົ້າ ແລະ ເມື່ອລາວມີເງິນຄຳ, ລາວກໍຈະໃຊ້ຢ່າງຟຸມເຟືອຍ. ຊີວິດຂອງລາວຄືບໍ່ມີຈຸດໝາຍປາຍທາງ, ແຕ່ໃນໃຈເລິກໆຂອງທ້າວສົມທຽນແລ້ວ, ລາວກໍມີຄວາມຢາກຮັ່ງມີໂດຍໄວ, ແຕ່ບໍ່ຢາກເຮັດວຽກໜັກ. ເມື່ອເລື່ອງເລົ່າກ່ຽວກັບພະຍາອົງຄຳ ແລະ ຊັບສົມບັດທີ່ຈົມຫາຍໃນແກ້ງແມ່ນ້ຳເລິກນັ້ນໄດ້ເຂົ້າຫູລາວ, ດວງຕາຂອງລາວກໍເປີດກວ້າງ. ຄວາມໂລບ ແລະ ຄວາມຢາກໄດ້ ເຮັດໃຫ້ທ້າວສົມທຽນເບິ່ງຂ້າມຄວາມເຊື່ອທີ່ຊາວບ້ານພາກັນຕັກເຕືອນ. ສຳລັບລາວແລ້ວ, ແກ້ງນ້ຳເລິກບໍ່ແມ່ນບ່ອນສັກສິດ, ແຕ່ເປັນບ່ອນທີ່ຊ່ອນຊັບສົມບັດອັນມີມູນຄ່າມະຫາສານ. ໃນຄວາມຄິດນີ້ໄດ້ປູກລຸກລາມພື້ນໃນຈິດໃຈຂອງລາວໃນທຸກໆຄ່ຳຄືນ. ທ້າວສົມທຽນຈິນຕະນາການວ່າຕົນເອງຈະກາຍເປັນຄົນທີ່ມີຊັບສົມບັດຫຼາຍປານໃດ ຖ້າສາມາດນຳຂອງນັ້ນຈາກໃຕ້ນ້ຳຂຶ້ນມາໄດ້. ແຕ່ລາວບໍ່ໄດ້ສົນໃຈເຖິງອິດທິລິດ ແລະ ຄວາມໂຫດຮ້າຍຂອງພະຍານາກອົງສີທອງທີ່ຊາວບ້ານເລົ່າຂານ. ຄວາມຕື່ນເຕັ້ນໄດ້ກາຍເປັນໄຟໃນໃຈ, ຜັກດັນໃຫ້ລາວຫາຄົນຮ່ວມຄິດ ເພື່ອອອກໄປຫາຊັບສົມບັດອັນລຶກລັບນັ້ນ. ຫຼັງຈາກທ້າວສົມທຽນໄດ້ຍິນຕຳນານຂອງພະຍາອົງຄຳ ແລະ ຊັບສົມບັດທີ່ຈົມຫາຍຢູ່ໃຕ້ແກ້ງແມ່ນ້ຳເລິກ, ລາວກໍບໍ່ໄດ້ຢູ່ນິ່ງ. ຄວາມໂລບໄດ້ພຸ່ງຂຶ້ນໃນໃຈ, ຮຽກຮ້ອງໃຫ້ລາວຫາຜູ້ຮ່ວມທາງ. ຊາຍສະໜິດທີ່ລາວເຊື່ອໃຈໄດ້ຄົນໜຶ່ງຄືທ້າວສົມໃຈ, ຊາຍໜຸ່ມທີ່ມີນິດໄສຄ້າຍຄືກັນ, ເຈົ້າເລ່ ແລະ ມັກຫວັງລວຍທາງລັດ. ທັງສອງນັ່ງກິນເຫຼົ້າຢູ່ແຄມໝູ່ບ້ານ ແລະ ສົນທະນາກັນດ້ວຍສາຍຕາອັນເຕັມໄປດ້ວຍຄວາມຕື່ນເຕັ້ນ. ສົມໃຈ, ເຮົາຕ້ອງໄປຫາຊັບນັ້ນໃຫ້ໄດ້. ສົມທຽນເວົ້າດ້ວຍສຽງໝັ້ນໃຈ. ດວງຕາຂອງສົມໃຈສ່ອງປະກາຍຄືຄົນຖືກເຜົາດ້ວຍຄວາມໂລບ. ພວກເຂົາບໍ່ເບິ່ງຄວາມເຊື່ອ ຫຼື ຄຳເຕືອນຂອງຊາວບ້ານແຕ່ຢ່າງໃດ. ການຮ່ວມມືກັນຄັ້ງນີ້ເຮັດໃຫ້ຄວາມຝັນຂອງພວກເຂົາເຂົ້າໃກ້ຄວາມຈິງ. ພວກເຂົາວາງແຜນຈະລັກເຮືອຊາວບ້ານໄປຫາແກ້ງນ້ຳເລິກ. ແລະ ລົງງົມຊັບສົມບັດຂຶ້ນມາໃຫ້ໄດ້. ໃນສາຍຕາຂອງພວກເຂົາ, ຊັບສົມບັດທີ່ຈົມຢູ່ໃຕ້ນ້ຳຄືປະຕູສູ່ຄວາມຮັ່ງມີທີ່ປິດຕາຍໃນຕອນນີ້. ພວກເຂົາຫຼັບຕາພ້ອມຈິນຕະນາການຊັບສົມບັດເງິນທອງກອງໃຫຍ່ຈະກາຍເປັນຂອງຕົນໃນມື້ຕໍ່ໄປ. ບໍ່ມີສັນຍານຂອງຄວາມຢ້ານກົວເລີຍ ຫຼື ຄວາມຄິດທີ່ທວນວ່າ ການເຂົ້າໄປໃນແກ້ງແມ່ນ້ຳເລິກຄືການທ້າທາຍອຳນາດອັນສັກສິດ. ຄວາມໂລບໄດ້ປິດຕາຂອງພວກເຂົາຈົນເບິ່ງບໍ່ເຫັນອັນຕະລາຍໃນຂ້າງໜ້າ. ຫຼັງຈາກສົມທຽນ ແລະ ສົມໃຈ ພາກັນພາຍເຮືອ ຜ່ານກະແສນ້ຳອັນໄຫຼຮຸນແຮງມາໄດ້ຫຼາຍມື້, ໃນທີ່ສຸດ ເຮືອຂອງພວກເຂົາກໍມາຮອດວັງນ້ຳນິ່ງອັນກວ້າງໃຫຍ່. ນ້ຳໃສຄືກະຈົກສະທ້ອນເງົາພູເຂົາ ແລະ ປ່າໄມ້ອັນຂຽວອຸດົມສົມບູນ. ຢູ່ກາງວັງນ້ຳນິ່ງທີ່ຊົງສະຫງ່າງາມນັ້ນ, ມີແສງປະຫຼາດສີເຫຼືອງທອງແວວວັບ ລອຍຂຶ້ນຈາກທາງນ້ຳເລິກ ຄືສັນຍານເຊື້ອເຊີນ. ສອງຊາຍໜຸ່ມເປີດຕາກວ້າງ, ສາຍຕາເຕັມໄປດ້ວຍຄວາມດີໃຈ ເມື່ອເຫັນຄວາມສະຫວ່າງສີເຫຼືອງທອງທີ່ສະທ້ອນຂຶ້ນຈາກກອງຊັບສົມບັດທີ່ຈົມຢູ່ໃຕ້ນ້ຳ. ຄວາມຕື່ນເຕັ້ນໄດ້ກັບກາຍເປັນຄວາມໃຈຮ້ອນ, ພາພວກເຂົາກະໂດດລົງນ້ຳໂດຍບໍ່ຄິດຫາອັນຕະລາຍ. ກະແສນ້ຳອັນເຢັນຊາກອດຮ່າງໃຫ້ສັ່ນສະເທືອນ, ແຕ່ໃນໃຈຂອງພວກເຂົາມີແຕ່ຄວາມດີໃຈທີ່ຈະໄດ້ຄອງຄວາມຮັ່ງມີອັນລ້ຳຄ່າ. ແຕ່ພວກເຂົາບໍ່ໄດ້ສັງເກດວ່າ ນອກຈາກຊັບສົມບັດທີ່ແວວວາວດຶງດູດສາຍຕາແລ້ວ, ຍັງມີເງົາຂອງພະຍານາກອົງໃຫຍ່ລອຍວຽນຢູ່ໃຕ້ນ້ຳ. ດວງຕາສີແດງຄ່ອຍໆປາກົດຂຶ້ນມາໃນຄວາມມືດ, ຈ້ອງເບິ່ງດ້ວຍຄວາມເປັນຫ່ວງ ແລະ ຄວາມໂກດແຄ້ນ. ພະຍານາກອົງສີທອງ, ວິນຍານຂອງພະຍາອົງຄຳ, ກຳລັງເຝົ້າຊັບສົມບັດທີ່ບໍ່ເຄີຍຄິດຈະແບ່ງໃຫ້ຜູ້ໃດ. ໃນຂະນະທີ່ທ້າວສົມທຽນ ແລະ ທ້າວສົມໃຈກຳລັງດຳນ້ຳລົງໄປຫາກອງຊັບສົມບັດ, ພວກເຂົາໄດ້ເຫັນຮູບຮ່າງອັນໃຫຍ່ຂອງພະຍານາກອົງສີທອງ, ເກັດສີທອງທີ່ສະທ້ອນແສງເປັນປະກາຍວາວວັບ ແລະ ດວງຕາສີແດງສ່ອງສະຫວ່າງໃນຄວາມມືດໃຕ້ນ້ຳ. ຄວາມຍິ່ງໃຫຍ່ ແລະ ຄວາມໜ້າຢ້ານກົວເຮັດໃຫ້ຫົວໃຈສອງໜຸ່ມເຕັ້ນແຮງ. ພະຍານາກອົງສີທອງຂະໜາດໃຫຍ່ຂຶ້ນຈາກຄວາມເລິກ, ມັນກ່ຽວຮ່າງອັນຍາວລ້ອມຮອບກອງຊັບ ຄືກັບຜູ້ປົກປ້ອງສິ່ງຂອງຮັກ. ກະແສນ້ຳຖືກໝູນຂຶ້ນເຮັດໃຫ້ສອງໜຸ່ມຖືກດັນອອກຫ່າງກອງຊັບ, ແຕ່ຄວາມໂລບທີ່ສະສົມຢູ່ໃນໃຈເຮັດໃຫ້ພວກເຂົາບໍ່ຢຸດພະຍາຍາມ. ພວກເຂົາຝືນກະແສນ້ຳດຳລົງໄປຫາຊັບສົມບັດ ຄືບໍ່ເຫັນອັນຕະລາຍຂ້າງໜ້າ. ດວງຕາສີແດງຂອງອົງສີທອງຈ້ອງເບິ່ງສອງຊາຍໜຸ່ມດ້ວຍຄວາມໂກດແຄ້ນ ແລະ ຄວາມເສົ້າສະຫຼົດ. ມັນພະຍາຍາມຂັບໄລ່ພວກເຂົາອອກ, ແຕ່ຄວາມດື້ດຶນ ແລະ ຄວາມໂລບໄດ້ປິດຫູປິດຕາ. ສົມທຽນ ແລະ ສົມໃຈ ພະຍາຍາມຈັບກອງຊັບໃນຂະນະທີ່ອົງສີທອງສ້າງຄື້ນນ້ຳກັ້ນຂວາງໄວ້. ສົງຄາມລະຫວ່າງຄວາມໂລບຂອງຄົນ ແລະ ພະລັງອັນສັກສິດຂອງວິນຍານໄດ້ເລີ່ມຕົ້ນຂຶ້ນ ແລະ ຄວາມອົດທົນຂອງພະຍານາກອົງສີທອງກໍໄດ້ສິ້ນສຸດລົງ. ດ້ວຍດວງຕາສີແດງປານໄຟ, ມັນຂຶ້ນຈາກຄວາມເລິກ, ກ່ຽວຮ່າງອັນຍາວລາຍ. ສາຍນ້ຳທີ່ເກີດໝູນຂຶ້ນໄປມາ, ສາຍນ້ຳຮຸນແຮງປານພາຍຸພັດ ເຮັດໃຫ້ສອງຊາຍໜຸ່ມສັ່ນສະເທືອນໃນຄວາມຢ້ານກົວ. ຄວາມໂກດແຄ້ນຂອງອົງສີທອງເປັນດັ່ງໄຟທີ່ບໍ່ອາດດັບໄດ້ໂດຍງ່າຍ. ດ້ວຍຮ່າງຍາວອັນດຸດັນ, ພະຍານາກອົງສີທອງຟາດນ້ຳເປັນຄື້ນລະດັບຄື້ນຫຼັງ ແລະ ຮ່າງຂອງສົມທຽນ ແລະ ສົມໃຈ ຖືກກະເດັນລອຍອອກໄປໄກຫ່າງຈາກກອງຊັບທີ່ພວກເຂົາໝັ້ນຫວັງ. ກະແສນ້ຳໄຫຼພາຮ່າງຂອງພວກເຂົາກະເດັນຂຶ້ນສູ່ຝັ່ງດ້ວຍຄວາມເຈັບປວດ ແລະ ຄວາມຢ້ານກົວ. ໃບໜ້າຂອງທັງສອງເຕັມໄປດ້ວຍຄວາມຕົກໃຈ. ພາຍໃນແມ່ນ້ຳຄືເບິ່ງສະຫງົບນິ່ງ, ແຕ່ໃຕ້ຄື້ນແມ່ນ້ຳມີພະລັງອັນຊົ່ວຮ້າຍຊ່ອນຢູ່. ສອງຊາຍໜຸ່ມພາຍໃນໃຈຮູ້ດີວ່າ ພະຍານາກອົງສີທອງບໍ່ແມ່ນສັດປົກກະຕິ, ແຕ່ແມ່ນຈິດວິນຍານທີ່ເກີດຈາກຄວາມໂລບ ແລະ ຄວາມຮັກຊັບສົມບັດຂອງພະຍາອົງຄຳ. ແຕ່ເຖິງຢ່າງນັ້ນ, ຄວາມດື້ດຶນ ແລະ ຄວາມໂລບກໍຍັງບໍ່ໝົດໄປ. ສາຍຕາຂອງພວກເຂົາຍັງຄົງເບິ່ງໄປທາງກອງຊັບສົມບັດເງິນທອງທີ່ກອງຢູ່ຕໍ່ໜ້າ. ແມ້ນເຖິງວ່າພະຍານາກຈະໄດ້ສົ່ງສັນຍານເຕືອນຢ່າງຊັດເຈນແລ້ວກໍຕາມ. ແລະ ໃນຂະນະນັ້ນ, ແມ່ນ້ຳພື້ນຜິວຄືສະຫງົບນິ່ງ ຫຼັງຈາກການປະທະອັນຮຸນແຮງ. ແຕ່ໃນໃຈຂອງສົມທຽນ ແລະ ສົມໃຈກໍຍັງເຕັມໄປດ້ວຍໄຟໂລບ. ພວກເຂົາມອງຂ້າມຄວາມຢ້ານກົວ ແລະ ຂ້າມສັນຍານເຕືອນຂອງອົງສີທອງ. ດວງຕາຂອງທັງສອງເຕັມໄປດ້ວຍຄວາມຕັ້ງໃຈທີ່ຈະກະໂດດລົງນ້ຳອີກຄັ້ງ ເພື່ອຊິງຊັບສົມບັດມາໃຫ້ໄດ້. ແລະ ໃນຂະນະທີ່ພວກເຂົາຢືນຢູ່ແຄມຝັ່ງ, ເບິ່ງໄປຫາກອງຊັບສົມບັດທີ່ສະທ້ອນແສງແວວວາວຢູ່ໃຕ້ນ້ຳ, ທ້າວສົມທຽນຮ້ອງອອກມາວ່າ, ຊັບສົມບັດນັ້ນແມ່ນຂອງພວກເຮົາ, ແລ້ວກໍກະໂດດລົງໄປດ້ວຍຄວາມບໍ່ຄິດຖີ່ຖ້ວນ. ສ່ວນທ້າວສົມໃຈເຫັນດັ່ງນັ້ນ ກໍກະໂດດຕາມລົງໄປໃນທັນທີ, ເຖິງແມ່ນວ່າໃນໃຈຈະມີຄວາມຢ້ານກົວເລັກນ້ອຍຕາມທຳມະຊາດ, ແຕ່ຄວາມໂລບໄດ້ປິດກັ້ນສະຕິຂອງພວກເຂົາໄວ້ແລ້ວ. ພະຍານາກອົງສີທອງເບິ່ງເຫັນການດື້ດຶນນັ້ນ, ດວງຕາສີແດງສ່ອງສະຫວ່າງໃນຄວາມເລິກດ້ວຍຄວາມໂກດແຄ້ນ. ມັນຮູ້ດີວ່າຄວາມໂລບຂອງມະນຸດບໍ່ມີວັນສິ້ນສຸດ ແລະ ຖ້າບໍ່ມູນຄວາມໂລບນັ້ນໃຫ້ຈົບ, ຊັບສົມບັດຂອງລາວຈະບໍ່ຄ່ອຍມີຄວາມປອດໄພ. ສາຍນ້ຳຮຸນແຮງຄ່ອຍໆເກີດມູນຂຶ້ນອີກຄັ້ງ ເພື່ອກັບຄືນຄວາມຢ້ານກົວໃຫ້ສອງຊາຍໜຸ່ມໄດ້ຮູ້ສຶກ ແລະ ພາຍໃຕ້ຄື້ນນ້ຳອັນມືດລຶກ, ສາຍນ້ຳໄຫຼກະເພື່ອມດັ່ງພາຍຸ. ພະຍານາກອົງສີທອງເກີດຄວາມໂກດແຄ້ນ, ດວງຕາສີແດງສ່ອງສະຫວ່າງຄືດວງໄຟໃນໃຕ້ນ້ຳ. ມັນກ່ຽວຮ່າງອັນໃຫຍ່ກວາດເກັບກອງຊັບສົມບັດໄວ້ໃນອ້ອມກອດ, ພ້ອມປ່ອຍກະແສນ້ຳກັບຄືນຢ່າງຮຸນແຮງ ເພື່ອດູດສອງໜຸ່ມລົງໄປໃນຄວາມເລິກ. ທ້າວສົມທຽນພະຍາຍາມຍື່ນມືໄປຈັບຖົງເງິນຄຳທີ່ສະທ້ອນແສງແວວວາວ, ແຕ່ຮ່າງອັນຍາວຂອງພະຍານາກອົງສີທອງໄດ້ພັນກ່ຽວໂຕຂອງລາວ ແລ້ວດຶງລົງໄປໃນຄວາມເລິກ. ສຽງຮ້ອງຂອງທ້າວສົມທຽນຖືກກຸມກິນໂດຍສຽງນ້ຳຮ້ອງສະໜັ່ນ. ທ້າວສົມໃຈເຫັນດັ່ງນັ້ນ, ຕາເຕັມໄປດ້ວຍຄວາມຕົກໃຈ, ພະຍາຍາມລອຍຂຶ້ນສູ່ຝັ່ງດ້ວຍຄວາມຢ້ານກົວຢ່າງສຸດຂີດ. ພະຍານາກອົງສີທອງໂຜ່ຫົວຂຶ້ນມາເທິງນ້ຳ, ດວງຕາສີແດງຈ້ອງເບິ່ງທ້າວສົມໃຈທີ່ກຳລັງສັ່ນຢູ່ແຄມຝັ່ງ. ສາຍນ້ຳອັນເງົາມືດສະທ້ອນສຽງຮ້ອງຄ້າຍຄືຄົນໄດ້ຮັບໂທດ. ຫຼັງຈາກນັ້ນ, ຮ່າງຂອງອົງສີທອງຄ່ອຍໆຈົມລົງຫາຍສູ່ໃນຄວາມເລິກຂອງແມ່ນ້ຳ. ນັບແຕ່ຄືນນັ້ນເປັນຕົ້ນມາ, ເລື່ອງເລົ່າແກ້ງນ້ຳເລິກໃຕ້ນ້ຳນິ່ງກໍໄດ້ແຜ່ຂະຫຍາຍອອກໄປທົ່ວບ້ານເມືອງ. ຊາວບ້ານເວົ້າກັນວ່າ ພະຍານາກອົງສີທອງຍັງຄົງເຝົ້າຮັກສາຊັບສົມບັດອັນລ້ຳຄ່າ ແລະ ດວງວິນຍານຂອງຜູ້ດື້ດຶນທີ່ລົງໄປໃນນ້ຳ. ບໍ່ມີໃຜພົບຮ່າງກາຍອີກເລີຍ. ຄວາມຢ້ານກົວ ແລະ ຄວາມເຄົາລົບໄດ້ປູພື້ນຖານໃຫ້ຄົນທຸກລຸ້ນອີກຄັ້ງ. ຕຳນານນີ້ ຖືກເລົ່າຈາກປາກຫາຫູ ກາຍເປັນຂໍ້ຫ້າມປະຈຳຖິ່ນຖານ, ເຊິ່ງກໍຄືຫ້າມລົງດຳນ້ຳໃນແກ້ງແມ່ນ້ຳເລິກ. ເພາະສະຖານທີ່ນັ້ນແມ່ນພື້ນທີ່ສັກສິດ ແລະ ມີອຳນາດລຶກລັບ. ຊາວປະມົງເມື່ອພາເຮືອຜ່ານບ່ອນນັ້ນກໍຈະພາກັນຈຸດທູບທຽນ ແລະ ຖວາຍເຄື່ອງໄຫວ້ເພື່ອຂໍຄວາມປອດໄພ. ແກ້ງນ້ຳເລິກຈຶ່ງກາຍເປັນສັນຍະລັກແຫ່ງຄວາມເຊື່ອຖື ແລະ ຄວາມຢ້ານກົວບໍ່ມີວັນຈືດຈາງ. ເລື່ອງເລົ່າຂອງອົງສີທອງຈຶ່ງບໍ່ແມ່ນພຽງແຕ່ຕຳນານເກົ່າທີ່ຖືກເລົ່າຂານ, ແຕ່ເປັນຄຳສອນຕະຫຼອດການວ່າ ຄວາມໂລບ ແລະ ຄວາມຮັກຊັບຫຼາຍກວ່າຊີວິດ ຈະນຳພາມະນຸດເຂົ້າສູ່ຄວາມພັງພິນາດ. ຄົນທີ່ຟັງຕຳນານນີ້ ບາງຄົນຮູ້ສຶກຢ້ານກົວ, ບາງຄົນເກີດຄວາມເຄົາລົບ, ແຕ່ທຸກຄົນຕ່າງຮັບຮູ້ວ່າ ທີ່ແກ້ງນ້ຳເລິກມີອຳນາດອັນມະຫັດສະຈັນ ແລະ ບໍ່ມີໃຜກ້າທ້າທາຍອີກຕໍ່ໄປ.